ດີວັນຮາໂລວີນ ສະບາຍດີພີ່ນ້ອງຈ໋າ ສະຫວັດດີຄ່ະທຸກຄົນ. ສະບາຍດີ. ไม่เจอกันนาน คิดถึงจังเลย เป็นไง สบายดีไหมเอ่ย ไม่ได้คุยกัน ให้ FC ดูมาหลายวันแล้ว นานแล้ว. ສະບາຍດີຄືເກົ່າ. ທາງພຸ້ນເດ ສະບາຍດີລະບໍ່? ສະບາຍດີເຈົ້າ. ຫຼາຍຄົນກໍຖາມວ່າ ບ່າວເສືອເຊົາຫົວຫຍອງແລ້ວ ເຊົາຫົວຫຍອງແລ້ວວ່າຊັ້ນ. ມັນແປກຕາແມ ເຄີຍເຫັນເຈົ້າ ຂ້ອຍວ່າເຈົ້າດັດຜົມລະໂອເຄກວ່າເດ້ ແບບນີ້ກໍໜ້າຮັກດີ ໜ້າຮັກດີ ໜ້າໃສຂຶ້ນນະ ອ້ວນຂຶ້ນແມ່ນບໍ່? ຍັງບໍ່ທັນໄດ້ໄປດັດໃໝ່ເທື່ອ. ອ້ວນຂຶ້ນ. ຍັງບໍ່ມີເວລາໄປດັດເທື່ອ. ແມ່ນ ຕຸ້ຍຂຶ້ນ. ບໍ່ໄດ້ໄປໃສແດ່ ແລ້ວກະບໍ່ເຄີຍຈະໄປໃສແດ່ ຢູ່ແຕ່ບ້ານ ເລີກວຽກມາ ມາກໍຢູ່ບ້ານ ກໍເລີຍບໍ່ໄດ້ໄປໃສ. วันนี้ก็อยู่บ้านคนเดียว พ่อกับแม่ เป็นไงบ้าง? ພໍ່ກັບແມ່ລົງເມືອປາກເຊ. ລົງປາກເຊເນາະ. ອໍ ແມ່ນ. ເພິ່ນລົງມາວຽກ ເພິ່ນລົງເມືອເຮັດກອງບຸນໃຫ້ແມ່ໃຫຍ່ ນ້ອງເພິ່ນເຮັດກອງບຸນ ຕັ້ງກອງບຸນ ກອງບຸນກອງນັ້ນໃຫ້ແມ່ໃຫຍ່. ແມ່ກັບອ້າຍກັບພໍ່ລົງເມືອ. ໄດ້ຫຍັງກິນແລງ? ຊື້ກ໋ວຍຕຽວມາກິນ ຊື້ເຝີເຮືອ ຊື້ໝີ່ເປັດ ໝີ່ເປັດມາກິນ. ຢູ່ຄົນດຽວກິນຫຍັງກໍແລ້ວ ກິນງ່າຍໆ. ທາງນີ້ກິນປົ່ນກົບແຊບໆ ພີ່ນ້ອງ ປົ່ນກົບ. ຄັນນ້ອງວັນໄປຫາຍ່າງກົບ ມັນຄູ່ແຝດກໍໄປຫາຍ່າງກົບ. ໄດ້ຂ່າວວ່າຝົນຮຳ ຝົນຕົກດີຢູ່ພຸ້ນແມ່ນບໍ່? ແມ່ນ ຝົນຕົກແຮງໆ ຫວ່າງຄ່ຳນີ້ ປະມານຊົ່ວໂມງພຸ້ນລະ ນ້ຳຈົນໄຫຼທາງແໝ. ຂ້ອຍໄປບ້ານນາງສີ ລະໄປວ່າຊິໄປເອົາຂອງ ລະກະຝົນຕົກເຊົາຈັ່ງໄດ້ມາ. ໄດ້ໄປບໍ່ລະ? ຫຶ? ໄປ ແຕ່ບໍ່ໄດ້ຂອງກັບມາ ມາຕົວເປົ່າ. ສັ່ງຂອງອອນລາຍລະໄປເອົາບ້ານເຈຊີ. ຫຼາຍຄົນກໍໃຫ້ຕອບຄຳຖາມເນາະຈ້າເນາະ. ວານເຫັນເມັ້ນຍາວຢຽດເລີຍແຫຼະ ອັນເມັ້ນທີ່ອຳມາລາໄປວັດ ໄປວັດທີ່ເຮົາໄປເດ້ ວັດອັນມະຫາໂຊກ ໄປກັບເຂົາເບົາເຈ ກັບແມ່ນ ກັບອັນນາງຄຳ. ຊ່ວຍຕອບຄຳຖາມໜ່ອຍ ແລະ ມີເມັ້ນໜຶ່ງວ່າ ອັນ ເອົາກັນມາຖ່າຍຄລິບ ມາເຮັດຄອນເທັນແບບນີ້ ໄມ່ໂອເຄເລີຍ ເຂົາວ່າ ເໝືອນກັບລາວວ່າ ມາເຮັດຄອນເທັນກັນ. ພີ່ນ້ອງ ຜູ້ໃດຊິລົງທຶນມາປານນີ້ເນາະ? ມັນຢູ່ໃກ້ກັນ ໃຄລະບໍ່? ບ້ານຕິດກັນ ມາເຮັດຄອນເທັນ ເປັນແຟນກັນຈັ່ງຊີ້ ໃຜຊິລົງທຶນມາ? ໂອ້ ຊ່ວງໜຶ່ງຫັ້ນບໍ່ໄດ້ຕິດຕໍ່ເຈົ້າ ຍ້ອນທີ່ວ່າບວກກັບຕົວເອງບໍ່ສຳບາຍ ເປັນໄຂ້ຍຸງແດ່ ກະພົວພັນກັບເຈົ້າຕະຫຼອດ ກະສົ່ງຫາເຈົ້າຕະຫຼອດ. ແມ່ນ ກະແຊັດຫາກັນຕະຫຼອດຢູ່ພີ່ນ້ອງ ກະແຄ່ແບບ ກະແຄ່ວ່າບໍ່ໄດ້ ອັນ ວິດີໂອຄໍຖ່າຍຄລິບໃຫ້ພີ່ນ້ອງເບິ່ງແຄ່ນັ້ນເອງເນາະຈ້າເນາະ. ສົ່ງຫາຕິດຕໍ່ກັນທຸກມື້ ຕິດຕໍ່ກັນຕະຫຼອດ ແຕ່ວ່າຊ່ວງໜຶ່ງຕົວເອງບໍ່ສຳບາຍ ແລ້ວກະຕົວເອງກະບໍ່ໄດ້ມາອັດຄລິບນຳ ກະເຂົ້າໄປເບິ່ງເຈົ້າຢູ່ ເຂົ້າເບິ່ງຄອມເມັນ FC ວ່າ ໃຫ້ບ່າວເສືອມາຖ່າຍຄລິບມາຫຍັງນຳແດ່ ເຫັນວ່າຊ່ວງນີ້ຄືຫາຍຫົວໄປ ຄືຫາຍໂຕໄປ. ບໍ່ໄດ້ຫາຍໄປໃສດອກພີ່ນ້ອງ ຍັງຄືເກົ່ານີ້ແຫຼະ. ຢ່າງຄືເວົ້າແຫຼະ ທຸກຄົນມັນກະມີໜ້າທີ່ວຽກງານຂອງໃຜຂອງລາວຫັ້ນນະ. ແມ່ນ. ໃນຄວາມບ່າວເສືອກະມີຄວາມຮັບຜິດຊອບໜຶ່ງກະພໍ່ແມ່ຄອບຄົວຫັ້ນແຫຼະ ເຮືອນຊານ ມາວຽກເມື່ອຍໆ ແລ້ວກະເລື່ອງຢາກອັດກະອັດຄລິບນຳ ແຕ່ມັນກະບາງເທື່ອເນາະ ມາວຽກເມື່ອຍກະ ມັນກະບໍ່ມີກະຈິດກະໃຈຢາກອັດນຳເລີຍ ມັນກະຄືເວົ້າຫັ້ນແຫຼະ. ແຕ່ວ່າເລື່ອງພົວພັນກັບອຳມາລານີ້ ໂທຫາ ສົ່ງຫາສູ່ກັນທຸກມື້ ກໍຖາມຢູ່ ເປັນຈັ່ງໃດ ມື້ນີ້ໄປໃສ ເຮັດຫຍັງຢູ່ ກໍຖາມຢູ່ ກິນເຂົ້າກັບຫຍັງ ກ່ຽວເຂົ້າແລ້ວລະບໍ່ ເປັນຈັ່ງໃດ ກໍຕິດຕໍ່ກັນຢູ່ຄືເກົ່າຫັ້ນລະ ຕ່າງແຕ່ວ່າບໍ່ໄດ້ອອກສື່ ບໍ່ໄດ້ອັດຄລິບນຳຊື່ ນັບແຕ່ໄປວັດເນາະ ກໍອັດຄລິບ ຖ່າຍແຕ່ໄປວັດ ໄປບຸນຊ່ວງເຮືອ ແຕ່ພຸ້ນແຫຼະ. ກະຊິມາຕອບຄຳຖາມເລີຍເນາະ ຫຼາຍຄົນກະທັກມາສາຍຕົງນະ ຕາວ່າ ເອົ້າ ຄລິບບ່າວເສືອທຳໄມຫາຍໄປ ອຳມາລາ ວັນທີ່ເຂົາໄປວັດນະ ພີ່ນ້ອງ ລິຂະສິດມັນແຮງ ລິຂະສິດແຮງຫຼາຍເນາະ ອຳມາລາຕັດອອກໂພດ ລົບເພງມັນກະຍັງບໍ່ໃຫ້ເນາະ ສົ່ງໃບຄຳຂໍສອງລອບສາມລອບກໍບໍ່ໄດ້ພີ່ນ້ອງ ນາງກໍເລີຍຈຳເປັນຕ້ອງລົບເນາະ ມັນສ່ຽງຕໍ່ຊ່ອງຂອງນາງເນາະ ເພາະມັນຕິດລິຂະສິດແຮງເດ້ ແລ້ວມັນຊິບໍ່ອະນຸຍາດເລີຍ ອຳມາລາກໍເລີຍຕັດສິນໃຈຍົກ. ກ່ຽວກັບເພງຫວາ ຫຼືກ່ຽວກັບຫຍັງ? ກ່ຽວກັບດົນຕີ ດົນຕີອັນນັ້ນໜ້າຊິແຮງອີ່ຫຼີ ມັນສົ່ງໃບຄຳຂໍໄປກໍບໍ່ໄດ້ ປົກກະຕິສົ່ງໃບຄຳຂໍໄປແລ້ວມັນກໍຊິອະນຸຍາດໃຫ້ ມັນກໍຊິສ້າງລາຍໄດ້ໃຫ້ ເປີດລາຍໄດ້ໃຫ້ ຕອນເຈົ້າເຂົ້າໄປກາບພະຍານາກຫັ້ນເດ້ ແລ້ວມີສຽງດົນຕີແນ່ງໆໆໆຂຶ້ນນະ ດົນຕີແຮງດີນະ ລິຂະສິດແຮງ ອີກຢ່າງກະເດີພີ່ນ້ອງ ບ່າວເສືອເພິ່ນກໍບໍ່ຮູ້ເນາະວ່າອັນໃດລິຂະສິດ ຜິດລິຂະສິດຈັ່ງຊີ້ນະພີ່ນ້ອງ ຢ່າງເຊັ່ນເພງ ຫຼືວ່າດົນຕີອີ່ຫຍັງຈັ່ງຊີ້ ຢ່າງພວກນາງຖ່າຍຄລິບກັນ ພວກນາງກໍຊິຮູ້ເນາະວ່າດົນຕີນີ້ມັນສາມາດປະກອບຄລິບໄດ້ ບໍ່ມີລິຂະສິດຈັ່ງຊີ້ ພວກນາງກໍຫາເອົາ. ບໍ່ຮູ້ ຮູ້ແຕ່ຖ່າຍຢ່າງດຽວ ບໍ່ຮູ້ດອກວ່າອັນໃດຕິດ ບໍ່ຕິດໄດ້. ແຕ່ວ່າຖ້າຜິດລິຂະສິດແຮງໆເນາະ ແບບວ່າເດືອນໜຶ່ງ ຖ້າພະຍາຍາມແບບວ່າຝ່າຝືນກົດມັນສາມລອບນີ້ ມັນຊິບໍ່ເປີດສ້າງ ມັນຊິດຣອບຊ່ອງເຮົາເປັນອາທິດພຸ້ນເດ້ ຊິເຂົ້າບໍ່ໄດ້ເລີຍ. ເຫັນບໍ່ ບ່າວສຸກນະ ເຮັດຊ່ອງປິວສອງສາມລອບແຫຼະ ຍ້ອນວ່າຝ່າຝືນເດ້. ມໍຈະແລ້ວລະບໍ່ ເຂົ້າກໍໄດ້. ເຫຼືອແຕ່ເຂົ້າເຈົ້າ ບໍ່ກີ່ໄຮ່ດອກ ເຫຼືອແຕ່ເຂົ້າເຈົ້າ ຍັງເຂົ້າອື່ນແລ້ວເບິດແລ້ວ ເຂົ້າດອກເຂົ້າກາງແລ້ວເບິດແລ້ວ ກະຖ້າຝົນເຊົາ ຖ້າພາຍຸເບິດ ລອບນີ້ກະຊິໄດ້ກ່ຽວ ເຂົາເບົາແປັບ ເຂົາເປັນແຝດ ທົ່ງໄຮ່ທົ່ງນາ ທົ່ງໄຮ່ທົ່ງນາຄືຊິແປນແລ້ວເນາະ ຈາກເຫຼືອງຈາກຂຽວກໍບໍ່ມີຫຍັງເນາະ ເປັນແຕ່ເຟືອງ ແຕ່ເຟືອງຕໍ່ຟາງເນາະ. ແລ້ວນາກໍຊິໄດ້ເຮັດສວນຕໍ່ ຍາວສວນຕໍ່ ປູກຜັກປູກຫຍ້າ. ເປັນຈັ່ງໃດ ກະຊໍເງິນກະຊໍຄຳ ທັງເງິນທັງຄຳລ້ຽງງ່າຍຢູ່ບໍ່? ແມ່ນ ລ້ຽງງ່າຍຢູ່ ຮູ້ ດຽວບໍ່ ຮູ້ດື້ ມື້ໃດບໍ່ໄດ້ກິນເຂົ້າແລ້ວ ເຮົາໄປປ້ອນມັນລະໄລ່ຕຳເຮົາ ມື້ນີ້ກະລົງໄປຜູກ ມາຢຽບຕີນຂ້ອຍ ມາຊົນຂ້ອຍ ຢຽບຕີນຢູ່ວ່າຕີນບວມພຸ້ນແລ້ວ. ຕິດນະ ເຄີຍກິນ ກົກໄມ້ເດ້ ກົກໝາກໝອກໝາກໄມ້ເປັນຈັ່ງໃດ ຟື້ນຢູ່ຫວາ? ແມ່ນ ແຕ່ວ່າຕົ້ນຊົມພູທີ່ເຮົາປູກກັນຕັ້ງແຕ່ພຸ້ນລອບພຸ້ນນະ ຫວ່າງຝົນຕົກແຮງໆນະ ບໍ່ມີໃບຈັກໃບ ໃບມັນຫຼົ່ນເບິດ ສົງໄສແບບມັນຫຶມນ້ຳຫັ້ນເນາະ. ຫຶມນ້ຳກັບບວກ ຄັນມັນຄືບາງກົກມັນຊິໃຫຍ່ ມັນກະຖອດໃບອອກ ເປີນໃບເດີນອອກໂປ່ງໃໝ່ ມັນຈຶ່ງຊິສັດຂຶ້ນໃໝ່. ມັນກໍໜ້າຊິບໍ່ ມີໃບຫຼາຍກໍບໍ່ດີ ກົກໄມ້ປູກໃໝ່ຫັ້ນ ເຮົາສ້ອມໃບມັນອອກນຳແດ່ ເດັດໃບເດັດຫຍັງໃຫ້ມັນອອກ ມັນແຕກກິ່ງແຕກຍອດໄປ. ນີ້ແຫຼະ ຫຼັງຈາກພຸ້ນແຫຼະ ຈັກຍາມໃດກໍຊິໄດ້ຕັດອ້ອຍ ກໍຊິບໍ່ເດືອນ 3 ເດືອນ 4 ເດືອນ 5 ພຸ້ນແຫຼະ ຢາກທັງກອກໄວ້ຫົດນ້ຳເດ້ ຊັ້ນລະມັນຕາຍ. ເຮັດເຈາະນ້ຳບາດານບໍ່? ແມ່ນ ມີເອື້ອຍລິຊາ ລາວຖາມຫາເຈົ້າຢູ່ ວ່າ ບ່າວເສືອທຳໄມງຽບຈັງເລີຍ ອຳມາລາ ເພິ່ນແຊັດໂທມາບອກຊຸມື້ ຊຸມື້ ໂທກັບບ່າວເສືອໃຫ້ດູໜ່ອຍ ຄິດເຖິງ ຄິດເຖິງບ່າວເສືອ ກໍຫຼາຍຄົນຫັ້ນແຫຼະຄິດຮອດ ກໍຫຼາຍຄົນແຫຼະຄິດຮອດເດີ. ຫຼັງຈາກງຽບ ເຈົ້າງຽບໄປກະ FC ກໍງຽບພ້ອມເດ້. ປົກກະຕິນີ້ເຂົາເຈົ້າຊິແຊັດມາ ໂທມາຫຼິ້ນນຳຊຸມື້ ຊຸມື້. ພໍເຈົ້າງຽບກໍ FC ກໍເລີ່ມງຽບໄປທີລະຫຼາຍ ທີລະຫຼາຍ. ບໍ່ໄດ້ງຽບ ມີເວລາຍັງຢາກຖ່າຍຄລິບໃຫ້ເຈົ້າລົງຢູ່ຫັ້ນ ວ່າບຸນທາດຫຼວງນີ້ ຈັກມື້ໃດມື້ໜຶ່ງວ່າຢາກໄປຫຼິ້ນໄປນັ້ນຢູ່ ຍ່າງເລາະຫຼິ້ນ ຍ່າງປະກາດພະທາດຫຼວງນີ້ ແຕ່ວ່າຖ້າວັນເສົາວັນທິດອາດຈະຄົນຫຼາຍ ໄປກໍຊິໄປຕອນເວັນເທົ່ານັ້ນແຫຼະ ກໍຢາກໄປຖ່າຍຄລິບໃຫ້ເຈົ້າລົງ. ເລີ່ມມື້ອື່ນນີ້ເນາະ. ເຂົາກໍເລີ່ມງານກັນແລ້ວແຫຼະ ເລີ່ມງານແຕ່ທິດນີ້ນີ້ແຫຼະ ເລີ່ມງານແຕ່ມື້ວັນຈັນຂຶ້ນໄປ ເລີ່ມງານກັນແລ້ວ ແຕ່ວ່າຫຼັກໆເຂົາກໍວ່າວັນທີ 1 ຫາຮອດວັນທີ 5 ແຕ່ວ່າພວກຂາຍເຄື່ອງ ພວກລົງຂາຍເຄື່ອງຂາຍຂອງ ເຂົາກໍເລີ່ມງານແຕ່ທິດນີ້ແຫຼະ ແຕ່ເລີ່ມແຕ່ວັນຈັນພຸ້ນແຫຼະ. ບອກວ່າເດີພີ່ນ້ອງ ນາງເປັນຄົນລາວກໍຈິງ ບໍ່ເຄີຍໄປງານບຸນທາດຫຼວງຢູ່ວຽງຈັນຈັກເທື່ອ ຕາມທີ່ໝູ່ໄປແລ້ວກໍມາເວົ້າ ໂອ້ຍ ໂອ້ຍ ມຶງຢ່າໄປເຖາະ ຄົນຍ່າງກໍບໍ່ໄດ້ ຈົນໄລ່ໄປ ອຶດອັດ ແອອັດຫຼາຍ ຕາມທີ່ໝູ່ເຄີຍໄປນະ. ເປັນງານບຸນໃຫຍ່ເນາະ ຂອງປະເພນີລາວທີ່ບຸນໃຫຍ່ທີ່ສຸດແລ້ວ ບຸນພະທາດຫຼວງຢູ່ວຽງນະ ກໍຜູ້ຄົນມາກປາຫຼາຍຄົນນັ້ນແຫຼະ ກໍມາ ຜູ້ຊິມາແຕ່ຕ່າງແຂວງກໍມີ ມື້ໃສ່ບາດກັບມື້ວຽນທຽນນະ ທີ່ຄົນຫຼາຍທີ່ສຸດເລີຍ. ລົດຕິດກໍຢູ່ຫັ້ນ ແຕ່ມື້ທຳມະດາຕອນແລງນີ້ເຮົາໄປກໍລົດຕິດເປັນ 2-3 ຊົ່ວໂມງແຫຼະ ຄັນເຈົ້າໄປນະ. ສ່ວນຫຼາຍຂ້ອຍໄປ ຂ້ອຍມັກໄປຕອນເວັນ ຄົນບໍ່ຫຼາຍ ລົດບໍ່ຕິດແດ່ ເຮົາກໍແບບຂີ່ລົດຈັກໄປ ພໍຕອດໄປ ໄປມັນກໍ ແຕ່ວ່າຂໍ້ເສຍມັນກໍແດດຮ້ອນຫັ້ນແຫຼະ ແຕ່ວ່າຂໍ້ດີມາມັນກໍຄົນບໍ່ຫຼາຍ ເຮົາກໍບໍ່ແອອັດບໍ່ຫຍັງຫັ້ນນະ. ຄັນກາງຄືນນີ້ຜູ້ໃດກໍຢາກໄປ ຜູ້ໃດກໍຢາກໄປ ແລ້ວຄົນແຍ່ ຄົນມົ້ນ ບວກກັບລົດຕິດອີກ. ຄົບງານ ໃສ່ບາດແຫ່ງພະຈັກກີ່ ຈັກກີ່ອົງ ແມ່ນທົ່ວປະເທດລາວ ທົ່ວນະຄອນຫຼວງ ວັດຮັດວັດນີ້ ເພິ່ນຍັງຊິໄດ້ແຫ່ປາສາດເຜິ້ງອີກຢູ່ ມື້ໃດເນາະ ວັນທີ 3 ບໍ? ວັນທີ 3 ນີ້ແຫຼະ ແຫ່ປາສາດເຜິ້ງ. ກໍມີແນວງານແມ່ນບໍ່? ຫຼັງຈາກນັ້ນກໍກາງຄືນກໍມີງານ ມີຄອນເສີດ ມີຫຍັງແມ່ນບໍ່? ມີຄົບເບິດ. ແຕ່ງານແຕ່ມື້ວັນຈັນທີ່ແລ້ວແຫຼະ ເຂົາກໍເລີ່ມງານຂາຍເຄື່ອງຂາຍຂອງ ມີງານໂຊສະແດງວັດທະນະທຳ ມີຫຼາກຫຼາຍຫຼາຍແນວ ຂາຍເຄື່ອງຂາຍຂອງ ງານດົນຕີກໍມີຫັ້ນແຫຼະ ມີຄົບເບິດຫັ້ນແຫຼະ. ມັນເປັນບຸນໃຫຍ່ເນາະ ບຸນງານໃຫຍ່ ບຸນງານໃຫຍ່ນະຄອນຫຼວງ ບຸນທາດ ພະທາດ. ຄືບາງຄົນບໍ່ເຄີຍມາກໍຢາກມາ ບາງຄົນໄດ້ມາປີໜຶ່ງແລ້ວກໍບໍ່ຢາກມາເລີຍ. ແຕ່ຂ້ອຍຢູ່ນີ້ຈັກກີ່ປີ ຂ້ອຍຍັງບໍ່ຢາກໄປ. ຄັນບໍ່ຈຳເປັນອີ່ຫຼີບໍ່ຢາກໄປ. ຄົນແຖວບ້ານຄືກັນ. ເຮົາເຫັນເຮົາຮູ້ລະ ມັນສະພາບຮຽບຮ້ອຍ ສະພາບແວດລ້ອມມັນເປັນຈັ່ງໃດນະ ເຮົາໄດ້ໄປສຳຜັດໄປເຫັນລະ. ມີປີກ່ອນນີ້ບໍ ເຄີຍໄປໃສ່ບາດ ໄດ້ໄປນອນແຕ່ເຊົ້າ ນອນຕີ 3 ຕີ 4 ລຸກແຕ່ຕີ 3 ຕີ 4 ລຸກໄປ. ຂະໜາດໄປຕອນນັ້ນ ລົດຍັງຕິດ ຄົນກຳລັງຫຼັ່ງໄປໃສ່ ຕື່ນແຕ່ເຊົ້າ ຜູ້ໃດກໍໄປຈອງສະຖານທີ່. ຍາວຢຽດແລ້ວແມ່ນບໍ່? ຂະໜາດຕື່ນຕີ 3 ຕີ 4 ໄປຮອດພຸ້ນນະ ຮອດ 5 ໂມງເຊົ້າ. ຂະໜາດຈາກບ້ານກໍບໍ່ໄດ້ໄກ ຈາກບ້ານໄປທາດຫຼວງກໍໄດ້ ສ່ຳບ້ານເຈົ້າ ສ່ຳບ້ານເຈົ້າໄປເຮືອນເຈ້ສີເທົ່ານັ້ນແຫຼະ ໄກກັນຊ້ຳ ເຮືອນເຈ້ສີຍັງໄກກ່ອນ. ຍາວຢຽດເລີຍ. ຈາກບ້ານຂ້ອຍໄປໝ່ອງໂຮງທານນັ້ນ ໂຮງທານໝ່ອງວັດເຮົາໄປເຮັດຫັ້ນນະ ໝ່ອງທີ່ວ່ານັ້ນ ຫຍັງເກາະ ໃກ້ບ້ານນັ້ນ ວັດບ້ານເຈ້ຈຽບຊີ້ຫວາ? ແມ່ນໆ. ວັດທີ່ວ່າເພິ່ນຊື້ດິນແມ່ນແຫຼະ ຈາກບ້ານເຈົ້າໄປຫາວັດເທົ່ານັ້ນແຫຼະ ມັນກໍບໍ່ໄດ້ໄກ ຕ່າງແຕ່ວ່າມັນລົດຕິດ ກໍຊິໄປຮອດນະ. ເປັນຈັ່ງໃດຄຸນຍາຍ ສະບາຍດີ? ແມ່ນ. ທຸກຄົນສະບາຍດີ. ທຸກຄົນສະບາຍດີ ເຂົານອນເບິດແລ້ວ. ຄົນງານເມືອເບິດລະຕິ? ເມືອວານນີ້ ເຂົາເຈົ້າໄປສົ່ງ. ເຂົາໄປສົ່ງ ເຂົາເຈົ້າມາຊ່ອຍ ວ່າມາເອົາເຂົ້າປູກ ມາຊ່ອຍກ່ຽວເຂົ້າ ຢາກໄດ້ເຂົ້າປູກ. ຈັກໄດ້ຈັກສອບ ເພິ່ນໃຫ້ທັງເຂົ້າປູກ ແລ້ວກໍເຂົ້າສານມາ. ກໍໄດ້ຕິບຈາກ FC ກໍໄດ້ຫຼາຍບາດເຕີບຢູ່. ສາວຫຍັງເກາະ ລາວຊື່ຫຍັງເກາະ ສາວແຫ້ງຫວາ? ແມ່ນ ສາວແຫ້ງ. ບຸນທາດຫຼວງ ມື້ທີ່ວ່າເພິ່ນວຽນທຽນກະຖືກມື້ລອຍກະທົງທາງໄທຄືກັນບໍ່? ລອຍເຮືອໄຟທາງໄທຄືກັນ ລອຍກະທົງ. ລອຍກະທົງ ເຂົາລອຍມື້ໃດ? ຢູ່ໃນເມືອງ ຢູ່ລາວແລ້ວ ຢູ່ວຽງແລ້ວ. ອໍ. ຢູ່ວຽງຫັ້ນມື້ໄຫຼເຮືອໄຟ ມື້ອອກພັນສາເລີຍ ເພິ່ນລອຍກະທົງ. ແຕ່ຢູ່ໄທ ແຕ່ວ່າຂ້ອຍຄຸ້ນໆວ່າມື້ບຸນທາດນີ້ແຫຼະ ບຸນທາດຫຼວງມັນຕົງກັນກັບມື້ລອຍກະທົງຢູ່ໄທ ວັນສິນວັນຫຍັງ. ຂ້ອຍກໍບໍ່ແນ່ໃຈ ລືມແລ້ວ. ປີນີ້ບໍ່ທັນໄດ້ລອຍກະທົງ. ປົກກະຕິເນາະພີ່ນ້ອງ ປົກກະຕິກໍຈະຈັດງານລອຍກະທົງເດ້ ຢູ່ໃນບ້ານນາງໃນໜອງນີ້. ປີນີ້ບໍ່ໄດ້ຈັດຈ້າ. ພໍ່ກັບແມ່ລົງໄປແລ້ວ ຂຶ້ນມາ ໄປຈັກມື້? ໄປອາທິດໜຶ່ງ. ໂອ້ ອາທິດໜຶ່ງ. ໄປ 7 ມື້. ເໝົາລົດຕູ້ໄປ. ພໍດີນ້ອງສາວເພິ່ນນັ້ນຂາຍດິນຂາຍນາລະ ກໍເລີຍເຮັດກອງບຸນຫາແມ່ໃຫຍ່ ກໍເລີຍບອກໃຫ້ອ້າຍໄປນຳ ເອົາອ້າຍເອົານ້ອງພີ່ນ້ອງປ້ອງປາທາງເພິ່ນນັ້ນແຫຼະ ທາງຝັ່ງພໍ່ ເອົາໄປເຮັດໄປຫຍັງຫັ້ນນະ ເພາະວ່ານ້ອງສາວຫຼ້າເພິ່ນຢູ່ພຸ້ນເດ້ ເພິ່ນຢູ່ກັບພໍ່ກັບແມ່ ເພິ່ນເບິ່ງພໍ່ເບິ່ງແມ່ ເພິ່ນກໍເລີຍໄດ້ມຸນໄດ້ມັງ ພໍ່ແມ່ມອບໃຫ້ເພິ່ນນັ້ນແຫຼະ ເພາະວ່າທາງອ້າຍ ທາງພີ່ທາງຄົນເນີ້ຍ ອອກຈາກເຮືອນແລ້ວກະບໍ່ເອົາຫຍັງ ບໍ່ຂໍເອົາຫຍັງຫັ້ນ ແລ້ວເພິ່ນຂາຍ ເພິ່ນວ່າ ຢາກໃຫ້ອ້າຍໄປນຳ ອ້າຍກົກໆ ພໍ່ຂ້ອຍນະ ກົກໆ ວ່າ ໄປເຮັດກອງບຸນ ໄປເຮັດນັ້ນນຳ ບາງເທື່ອໄປເຮັດໄປຫຍັງນະ ຂໍຂະມາເຮັດຫຍັງແລ້ວ ແລ້ວບາງເທື່ອເພິ່ນອາດຈະແຂງແຮງກັບມາ. ຕາເພິ່ນເວົ້າ ເພິ່ນໂທມາ ເພິ່ນໂທມາວ່າ ໂທມາເວົ້າກັບຂ້ອຍຫັ້ນແຫຼະວ່າ ໃຫ້ພໍ່ໄປໄດ້ບໍ່ ໃຫ້ພໍ່ລຸງໄປໄດ້ບໍ່ ເພິ່ນວ່າ. ຂ້ອຍວ່າ ເລື່ອງໄປໄດ້ກໍໄປໄດ້ ແຕ່ວ່າຕ້ອງມີຄົນດູແລລາວ ຕ້ອງເອົາອ້າຍໄປນຳ ຂ້ອຍວ່າ ຄັນຂ້ອຍໄປ ຂ້ອຍໄປບໍ່ໄດ້ ຂ້ອຍຂາດວຽກບໍ່ໄດ້ ຂ້ອຍວ່າ ອ້າຍລາພັກວຽກໄປນຳຊະ ໃຫ້ໄປເບິ່ງພໍ່ນຳ ໃຫ້ແຕ່ໄປສອງຕູ້ສອງເຖົ້າ ເພິ່ນກໍຄືເວົ້າແລ້ວກໍບໍ່ໄດ້ຫັ້ນນະ. ມັນກໍເລີຍ ທາງນ້ອງເພິ່ນກໍເລີຍເໝົາລົດຕູ້ ໃຫ້ພີ່ນ້ອງປ້ອງປາ ທາງພໍ່ທາງຝ່າຍພໍ່ເລີຍໄປເຮັດກອງບຸນ ກອງບຸນເຮັດກອງນັ້ນໃຫ້ເພິ່ນ. ປ້າລຸງຢູ່ປາກເຊເຫຼືອຍັງທຸກຄົນຕົວະ ຫຼາຍຄົນຕໍ່ຄົນ? ສ່ວນຫຼາຍກໍເປັນທາງອາແຫຼະ ເພາະວ່າພໍ່ເປັນອ້າຍກົກ. ອໍ ເປັນຜູ້ກົກ ອາເນາະ ອາ. ແມ່ນ ທາງອາ ທາງອາ ຢູ່ວຽງກໍສອງຄົນ ບວກກັບພໍ່ກໍເປັນສາມຄົນ ຢູ່ທາງໃຕ້ກໍສອງຄົນ. ອໍ ກັບ ໄດ້ສອງຄົນ ມີລູກສາວຫຼ້າກັບຜູ້ກາງ ຜູ້ນັ້ນກໍໄດ້ ຜູ້ຊາຍນະ. ເພາະວ່າພໍ່ຂ້ອຍເປັນຜູ້ຊາຍ ລູກຊາຍກົກ ເປັນຜູ້ລຸງໃຫຍ່ ເປັນອ້າຍໃຫຍ່ລຸງໃຫຍ່ ກໍຍັງເບິດທຸກຄົນແຫຼະ ກໍເລີຍບອກໃຫ້ໄປເຮັດ ໄປພ້ອມໜ້າພ້ອມຕາອ້າຍນ້ອງກັນໄປ ໄປເຮັດນຳກັນ ຕອນນັ້ນໃຫ້ເພິ່ນ. ໄປວັດມະຫາໂຊກມື້ນະ ໄປພໍດີພໍ້ຫຼວງພີ່ເພິ່ນ ເພິ່ນຢູ່ ພະອາຈານຢູ່ ໄດ້ເຂົ້າໄປເຈິມ ເພິ່ນໃຫ້ທູບມາພ້ອມ. ຫຼາຍຄົນກໍ ໂອ້ຍ ອຳມາລາ ຈະຕັ້ງຕົວ ເທີນີ້ຕ້ອງອາໄສເລກເຫລອ ອະໄລປະມານນີ້ເທີ. ເອົ້າ ຄວາມຫວັງຂອງຄົນຈົນນະພີ່ນ້ອງ ໄປກັບເພິ່ນເອົາໃຫ້ເນາະ ໝ່ອງມັນເຄີຍໄດ້ກໍຢາກໄປ ແຕ່ເພິ່ນເອົາທູບໃຫ້. ມື້ອື່ນນະເລກໄທເນາະ. ແມ່ນ ມື້ອື່ນທີ 1 ແມ່ນລະ ເລກໄທ. ເຈົ້າບໍ່ໄດ້ຫຍັງ ດຽວ FC ກໍຖາມອີກນີ້ນະ ຖາມບ່າວເສືອໃຫ້ໜ່ອຍ ໄດ້ເລກອະໄລອີກ ເພິ່ນຊິວ່າອີກ. ບໍ່ໄດ້ຫຍັງ ບໍ່ໃຫ້ຊື້ແລ້ວ ບໍ່ໄດ້ຫຍັງ. ບໍ່ແມ່ນບ່າວເສືອເປັນໝໍຜີເນາະພີ່ນ້ອງ. ຮອບຫວ່າງຫັ້ນນະນາ ຂ້ອຍເສຍດາຍເນາະ ທະບຽນລົດເຈົ້ານະ 855 ນະ ຂ້ອຍຊື້ກັບໄປກັບມາ 585 ມັນອອກ 696 ໂອ້ຍ ຂຶ້ນຢ່າງລະແຕ້ມ. ເປັນໄງພີ່ນ້ອງຈ໋າ ຫາຍຄິດເຖິງບ່າວເສືອຊຸມເຈົ້າລະບໍ່ຈ້າ? ເບິ່ງເອົາຈ້າ. ເອົາໄປເອົາມາ ເອົາມາລະ ເຂົາໄປປ່ຽນຮູບໂປຣໄຟນະ ກະ ໂອ້ຍ ປ່ຽນເນາະ ບາງຄລິບ ນາງກໍຊິເຊັກເດ້ພີ່ນ້ອງ ວ່າ ຄລິບນີ້ ຖ້າເຮົາປ່ຽນຮູບໜ້າປົກ ມັນຈະວ່າເພີ່ມຍອດວິວ ອີ່ຫຍັງປະມານນີ້ພີ່ນ້ອງ ກໍໄປຫາວ່ານາງໂນ່ນນີ້ນັ້ນອີກ. ໂອ້ຍ ບໍ່ໄດ້ຫາຍໄປໃສດອກ FC ເອີຍ ຂອບໃຈທຸກຄົນນີ້ແຫຼະທີ່ເປັນຫ່ວງ ທີ່ຍັງຖາມເຂົ້າຖາມຂ່າວຫາ. ບ່າວເສືອຍັງເປັນບ່າວເສືອຄືເກົ່າຫັ້ນແຫຼະ ຕ່າງກໍຄືວ່າບາງຄັ້ງບາງຄາວກໍບໍ່ໄດ້ມີເວລາທີ່ຈະໄດ້ມາອັດຄລິບ ແຕ່ວ່າເລື່ອງຕິດຕໍ່ພົວພັນຫັ້ນກໍສົ່ງຫາ ສົ່ງຖາມຫາກັນຕະຫຼອດຫັ້ນແຫຼະ. ເພິ່ນກໍເປັນຫ່ວງຢູ່ຈ້າ ຍາມໄປກິນໄປຫຍັງກໍ ນາງກໍບໍ່ໄດ້ປະຈຳດອກພີ່ນ້ອງເອີຍ. ມີມື້ງານນາງສີນະເດີ ເວົ້າຊິເວົ້າກໍເວົ້າ ມື້ນະ ນາງໄປເບິ່ງໝໍລຳລະກັບມາເດິກ ຕື່ນມາພັດຕື່ນແຕ່ເຊົ້າມາເຮັດອາຫານໄປ ເຮັດໂຮງທານຕໍ່ເນາະ ສອງສາມຢ່າງ ແລ້ວພັກຜ່ອນໜ້ອຍ ແລ້ວກໍໄປບ້ານນາງສີ ແລ້ວກໍນາງກໍບໍ່ແມ່ນວ່າບໍ່ໄດ້ກິນດອກ ກໍກິນແຕ່ເຂົ້າໜ້ອຍດຽວນັ້ນແຫຼະ ກໍເມື່ອຍນຳ ແລ້ວກໍບ່າວເສືອຍອມຮັບຢູ່ ເພິ່ນກໍເປັນຫ່ວງແຫຼະພີ່ນ້ອງ ເພິ່ນກໍໂທຫາໝູ່ນາງ ກໍຊິຄິດວ່ານາງເມົານາງຫຍັງຫັ້ນລະ. ນາງກໍບໍ່ໄດ້ມາດອກ ກໍເລີຍເຂົ້າໄປນອນຕັ້ງແຕ່ ເຂົານອນກ່ອນໝູ່ກ່ອນເຂົາ ນາງແຮງສາວລອຍຊິໄປ ບໍ່ໄຫວກໍເລີຍເຂົ້າໄປນອນ. ປະເດັນນີ້ອີກ ປະເດັນນີ້ກໍເຫັນຫຼາຍຄົນຢູ່ແຊັດຖາມມາ ໂທມາ. ຄວາມເປັນຫ່ວງເປັນໃຍປົກກະຕິຂອງຂ້ອຍນີ້ແຫຼະ ຄັນເຫັນເພິ່ນໄປຫັ້ນໄປນີ້ຫັ້ນນະ ກະຊິພະຍາຍາມເຕືອນເພິ່ນວ່າ ຄ່ອຍໆກິນໃຫ້ໄປ ຄ່ອຍລະມັດລະວັງເອົາ ແລ້ວຄັນມີໝູ່ເພິ່ນຜູ້ນັ້ນຜູ້ນີ້ໄປນຳ ກະພະຍາຍາມເບິ່ງຫັ້ນແຫຼະ ເບິ່ງເພິ່ນ ເບິ່ງການເຄື່ອນໄຫວຂອງເພິ່ນກັບໝູ່ເພິ່ນບໍ່ ຄັນຮູ້ສຶກວ່າເພິ່ນງຽບໆໄປແລ້ວ ລອງໂທໄປເບິ່ງ ຄັນວ່ານອນຫຼັບ ເອົ້າ ເມົາບໍ່ ຂ້ອຍວ່າ ຄັນນອນຫຼັບກໍໃຫ້ນອນຢູ່ຫັ້ນ ຂ້ອຍວ່າ ຢ່າໃຫ້ໄດ້ກັບບ້ານເດີ ໃຫ້ພັກຜ່ອນຢູ່ຫັ້ນ ໃຫ້ເບິ່ງນຳກັນ ໃຫ້ກິນກໍຢ່າໃຫ້ກິນຫຼາຍ ກໍເປັນຫ່ວງຫັ້ນແຫຼະ ເລື່ອງເປັນຫ່ວງກໍເປັນຫ່ວງຫັ້ນແຫຼະພີ່ນ້ອງ ກໍຈຶ່ງໂທຫາ ກໍຈຶ່ງບອກວ່າ ໃຫ້ກິນ ໃຫ້ຄ່ອຍລະມັດລະວັງເອົາ ການເດີນທາງນຳຫັ້ນແຫຼະ ເປັນຫ່ວງ. ຈະເວົ້າມາມັນຖືກເບິດລະ ຖືກເບິດ ເພາະອີ່ຫຍັງ ເພາະໝູ່ກໍເວົ້າຄືເຈົ້າ ກໍບໍ່ໄດ້ຈິງຈັງນະ ພີ່ນ້ອງ ກິນກັນນານໆເທື່ອເນາະ. ບໍ່ໄດ້ຈິງຈັງ ແຕ່ເຂົ້າໃຈ ມັນມື້ບຸນມື້ສິນມັນກໍຕ້ອງມີຢູ່ແລ້ວ ມັນຕ້ອງມີກິນຕ້ອງຫຍັງຢູ່ແລ້ວ ກໍເຂົ້າໃຈ ແຕ່ຄືເຮົາກໍເວົ້າແຫຼະ ເລື່ອງກິນ ບາງຄົນບໍ່ໄດ້ຫ້າມໃຫ້ກິນ ແຕ່ວ່າໃຫ້ກິນມັນມີຂອບເຂດ ຢ່າກິນຫຼາຍ ຢ່າເມົາຫຼາຍ ກໍຄັນເມົາເມືອບໍ່ໄດ້ກໍພັກຜ່ອນ ພັກຜ່ອນຢູ່ຫັ້ນ ເພາະວ່າບ້ານກໍບ້ານໝູ່ເຈົ້າຂອງເດ້ ບໍ່ໄດ້ໄປບ້ານຜູ້ອື່ນ ກິນກໍກິນຢູ່ບ້ານໝູ່ເຈົ້າຂອງ. ກໍບ້ານນອກພີ່ນ້ອງ ກໍສ່ວນມາກກໍຄ່ຳມາກໍບໍ່ໄດ້ອອກໄປໃສ ກໍຄ່ຳມາກໍຢູ່ບ້ານ ຖ້າມີການມີງານພຸ້ນຄ່ອຍໄປເນາະ ກໍນານໆເທື່ອ ມີການງານຄ່ອຍໄປຫາ ມັນບໍ່ຄືຢູ່ໃນເມືອງເດ້ພີ່ນ້ອງ ແຕ່ຢູ່ໃນເມືອງກໍ ໃນເມືອງນາງກໍບໍ່ໄດ້ມີຮ້ານອາຫານກາງຄືນກໍບໍ່ໄດ້ມີເດ້ ເທັກບາກໍບໍ່ໄດ້ມີ ເທັກບາກໍບໍ່ໄດ້ມີ ມີແຕ່ຊຸມກັນເອງ ສະສ່ວນມາກ. ໝານ້ອຍເປັນຈັ່ງໃດ ອາລິດນະ? ໂອ້ຍ ດື້ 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 ຂ້ອຍແຕ່ງຜີໄປຫາໄປຫຼິ້ນນຳ ມັນຍັງບໍ່ຢ້ານ ຄວາມດື້. ດຽວນີ້ບໍ່ຢ້ານຄົນລະແມ່ນບໍ່? ບໍ່ຢ້ານ. ກຳລັງເປັນຕາຊັງ. ແມ່ນ ເລີ່ມເວົ້າອ້ອແອ້ ອ້ອແອ້ ອ້ອແອ້ລະ ດື້ ຄັນບໍ່ຢູ່ໃນຄອກນີ້ຢູ່. ຂະໜາດພາໄປຫາໝໍຫວ່າງຫັ້ນເນາະ ພໍ່ກັບແມ່ເຂົາພາໄປໝໍຢູ່ໄທນະ ເຂົາບອກວ່າ ຖ້າບໍ່ສັງເກດອີ່ຫຼີນະ ຊິບໍ່ຮູ້ ເພາະວ່າເດັກຄົນນີ້ເຂົາເປັນຄົນອັນຂີ້ຫຼິ້ນ ຂີ້ດື້ ທັງທີ່ຕົວເອງບໍ່ຄ່ອຍສະບາຍກໍດອງໆໆໆຫັ້ນເດ. ເພິ່ນບໍ່ຂີ້ງໍແຮງ ເວົ້າງ່າຍໆແຫຼະ. ແມ່ນ. ເຖິງເຈັບຊິເປັນສ່ຳໃດ ເພິ່ນຍັງຫ້າວ ເພິ່ນຍັງດອງ ຍັງດີຫັ້ນລະ. ຂີ້ແບ້ຂີ້ໂງຍຫຼາຍກໍບໍ່ດີ. ອັນນີ້ເທົ່າໃດຊັ້ນ ບ້ານອ້າຍແກ້ວຂຶ້ນເຮືອນໃໝ່? ອໍ ເດືອນ 1 ວັນທີ 2 ເດືອນ 1 ວັນທີ 2 ຈ້າງຄະນະອັນນະ ເພັດພູນໄຊ ຈ້າງຄະນະເພັດພູນໄຊ ຍັງບໍ່ໄດ້ເຊັນສັນຍາສົ່ງເຂົາຢູ່ເດນີ້. ຍັງບໍ່ໄດ້ເຊັນພໍ່ບ້ານ ມາເຊັນສັນຍາກໍມາເອົາໃບເຊັນສັນຍາຢູ່ພີ້ ກໍເລີຍບໍ່ໄດ້ຕຽມໄວ້. ແຕ່ວ່າເຮືອນແລ້ວເບິດລະຕິ ເຮືອນລາວເຮັດແລ້ວເບິດ. ແມ່ນ ແລ້ວເບິດແລ້ວ. ບັດນີ້ກໍຊິຂຶ້ນໄປທາງການ ກໍມີແຕ່ພີ່ນ້ອງເຂົາລະຊິຂຶ້ນມາແຕ່ກຸງເທບ ຢູ່ກຸງເທບ ເອື້ອຍເຂົາສອງຄົນ ເອື້ອຍກັບຫຼານ. ຊິວ່າຊ່ວງນີ້ເຫັດຫຍັງກຳລັງອອກຫຼາຍ ແຕ່ວ່າເຫັດຫຍັງກໍ ເຫັດບົດ. ເອີ ເຫັດບົດ. ເຫັດບົດຫຼາຍໆ. ໄປຫາຢູ່ໃສ ເອົາຈັ່ງໃດ? ສ່ວນມາກເຂົາເອົາມາຂາຍຢູ່ດົງ. ມັນເກີດຢູ່ໃສ? ເກີດຕາມຄອນທີ່ເຮົາໄປຫາກັນນັ້ນແຫຼະ ຕາມຄອນຕາມເຫງົາໄມ້. ໂອ້ ມັນເກີດອອກທາງຄອນ ບໍ່ໄດ້ເກີດຢູ່ດິນ. ແມ່ນ ແຕ່ວ່າທາງໂຊນທາງບ້ານຊຸມຂ້ອຍນະ ມັນແບບຄອນໄມ້ມັນໜ້ອຍເດ້. ຄອນໄມ້ມັນໜ້ອຍ ຄືເຮົາໄປລະມັນກໍບໍ່ຄ່ອຍມີ ຖ້າມີຄອນຫຼາຍມັນກໍມີຫຼາຍ. ຄອນຢູ່ໜ້າບ້ານນັ້ນນີ້ບໍ່ອອກຫວາ? ຄອນໂຄຣເຄຣນີ້ ສັດສ່ວນມາກເປັນເຫັດຂາວທີ່ເຈົ້າເກັບຫັ້ນແຫຼະ ເຫັດຂາວ. ແຕ່ວ່າເຫັດບົດບໍ່ອອກແນວນັ້ນນະ? ບໍ່ ເຫັດບົດສັດສ່ວນມາກມັນຊິອອກຕາມຕໍຈິກ ຄອນຈິກ. ແລ້ວມື້ໃດຊິກ່ຽວເຂົ້າອີກຊັ້ນ ເຂົ້າເຈົ້າຊັ້ນ? ຟັງເບິ່ງພາຍຸເບິດນີ້ແຫຼະ. ເນາະ ຝົນມັນຄືມາຕົກຍາມນີ້ຫວາ? ກະດຽວເບິດຍາມຝົນລະ. ແມ່ນ ຕົກແຮງຄັກຂະໜາດມື້ຄ່ຳນີ້. ອີ່ຕົນພວກທີ່ເຂົາຂົນເຂົ້າຫັ້ນເດ້ ຂົນເຂົ້າບໍ່ທັນແລ້ວ. ເຂົ້າຂອງຄູ່ແຝດຈັ່ງໃດ ທັນປັ່ນໄດ້ບໍ່ລະ ແລ້ວບໍ່ລະ? ທາງໂຊນບ້ານສຸຂອຍ ແມ່ນໃນຄອບຄົວແຖວເຂົາຄູ່ແຝດ ເຂົາພໍ່ໃຫຍ່ເລີນກໍປັ່ນແລ້ວພໍດີ ຝົນຕົກພໍດີແລ້ວ. ໄຄເລີຍເນາະ ໄຄແຕ່ວ່າປັ່ນແລ້ວກູ້ແລ້ວເນາະ. ແມ່ນ ຜູ້ເຂົາເຈົ້າກຳລັງແກ່ນຕິ ທາງບ້ານເກົ່າ ແຖວບ້ານນີ້ແຫຼະ ເຂົາກຳລັງແກ່ບໍ່ທັນແລ້ວ ຍັງສອງສາມລົດ ຝົນຮ່ຳປຽກ ນ້ຳໄຫຼທາງ ຂ້ອຍມານ້ຳໄຫຼທາງຢ່າງແຮງເລີຍ. ສະແດງວ່າຕົກແຮງເຕີບເນາະ. ເນາະ ຊິວ່າຍືດຍາວຍືດເຍື້ອ ພີ່ນ້ອງ ເປັນໄງຈ້າ ຫາຍຄິດເຖິງຫຼືຍັງຄະ? ພະເອກຂອງຊຸມເຈົ້າຫາຍແລ້ວບໍ່ຈ້າ? ເບິ່ງເອົາລະໄປຝັນຈ້າ ຕີເປັນເລກພ້ອມເລີຍຈ້າ ເລກເສືອ ກໍບໍ່ວ່າຊິອອກເລກເສືອ ສາທຸ ຈູດເລກລາວແມ່ນຖືກອີ່ຫຼີແທ້ແມ່. ມື້ນີ້ເດີ ເຫັນເຈົ້າທັກມາແຕ່ເວັນ ຂ້ອຍຊື້ເລກລາວ ຊື້ 06 ຊື້ແຕ່ 06 ກັບ 60. ຄູ່ລະ 20 ບາດ. ເລກເສືອ 064686 ພີ່ນ້ອງ. ເອົາ ພໍຫອມປາກຫອມຄໍລະ ຈັກນາທີລະ. ໂດຍ ໂດຍພີ່ນ້ອງ ນັ່ງເອດໄປເອດມາກໍປວດແອວແລ້ວເດ້ຈ້າ. ແຕ່ສ່ວນມາກນາງກໍນອນກໍຄ່ຳຕີ ທຸ່ມ 2 ທຸ່ມ ເພື່ອຊິຫຼັບຕອບເມັ້ນກໍປະມານ 5 ທຸ່ມ ແຕ່ລະມື້ພີ່ນ້ອງ. ບາງມື້ນອນເດິກແລ້ວກໍຕື່ນສວຍແດ່ ຕື່ນສວຍກໍໄດ້ຍິນສຽງລູກກໍໄດ້ຕື່ນໃດບາດນີ້ ໄດ້ຍິນສຽງລູກຮ້ອງ ແມ່ ແມ່ ແລ້ວກໍໄດ້ຕື່ນ. ເຂດມີລູກນີ້ກໍຕື່ນແຕ່ເຊົ້າແດ່ ເພາະເອົາລູກອອກຈາກຄອກ. ພີ່ນ້ອງจ๋າ ມາອຳລາພາຈາກກັນເດີຈ້າ ນອນຫຼັບຝັນດີທຸກທ່ານ. ພรุ่ງນີ້ວັນรวย ขอถูกหวยถูกรางวัลใหญ่ๆ นะคะ ถูกหลายก็อย่าลืมแบ่งพวกนางเด้อจ้า. ກ່ອນອື່ນເດີ ກໍຂອບເດີ FC ທຸກຄົນທີ່ຍັງຖາມຫາບ່າວເສືອ ທີ່ຍັງຄິດຮອດຄິດເຖິງບ່າວເສືອ. ບ່າວເສືອກໍດົນໆແລ້ວຈຶ່ງຊິໄດ້ມາອັດຄລິບນຳ ຂອບໃຈຫຼາຍ ໆ. ໂດຍ ແຕ່ວ່າເຂົາເຈົ້າກໍເມັ້ນ ໂອ້ຍ ແທບທຸກຄລິບຫັ້ນແຫຼະ ເມັ້ນຫາເຈົ້າ ເພາະອີ່ຫຍັງ ເພາະເຂົາເຈົ້າຮູ້ຢູ່ວ່າ ບໍ່ເຫັນບ່າວເສືອ ຢ່າງໜ້ອຍບ່າວເສືອກໍເຂົ້າມາອ່ານເມັ້ນ ກໍຈະໄດ້ເຫັນເມັ້ນເຖິງເຂົາ ເຫັນເມັ້ນເຖິງເຂົາ ຫຍັງປະມານ ເຖິງເຈົ້າ. ເຫັນຫຼາຍຄົນເມັ້ນຖາມຫາ. ພີ່ນ້ອງຈ້າ ສຳລັບສ່ຳນີ້ລະຈ້າ ສະຫວັດດີຄ່ະ Good night.